ສະບາຍດີໝູ່ເພື່ອນເນາະ, ມື້ນີ້ຈະພາມາເບິ່ງອາຫານເຊົ້າສຳລັບຂ້ອຍເນາະ, ອາຫານເຊົ້າເດ້ນີ້ເດີ. ບໍ່ແມ່ນວ່າທຸກມື້ແບບນີ້ເດ້, ບາງມື້ກໍມີແຕ່ຢ່າງດຽວກໍມີ. ໂອເຄ ອັນນີ້ແມ່ນຕຳໝາກຖົ່ວໃສ່ຜັກຂະແຍງເນາະນີ້ເນາະ, ຕຳໝາກຖົ່ວໃສ່ຜັກຂະແຍງ ຝີມືເມຍໄດ໋ນີ້ເດີ. ມື້ນີ້ເພິ່ນເປັນເຊຟເນາະ, ກ່ອນເພິ່ນຊິຂຶ້ນແຄມໄປເຮັດວຽກ ເພິ່ນກໍວ່າໂຊຝີມືໜ້ອຍໜຶ່ງວ່າຊັ້ນ. ຕຳໝາກຖົ່ວໃສ່ຜັກຂະແຍງ ລອງຊີມເບິ່ງພີ່ນ້ອງ ແຊບບໍ່ ຫຼືບໍ່ແຊບ. ສູດສາລະວັນ. ສູດສາລະວັນ. ລາຍການອາຫານມື້ນີ້ເນາະ ຈະໃຫ້ເບິ່ງນີ້ມີຕຳໝາກຖົ່ວໃສ່ຜັກຂະແຍງ ແລະ ອັນນີ້ກໍເປັນລວກຜັກ ລວກຜັກອັນນ່າ ປູກເອງ. ຜັກປູກເອງເນາະ, ຜັກກາດ ແລ້ວກໍມີໝາກຖົ່ວ ແລ້ວກໍມີໝາກຖົ່ວແຮ່, ໝາກຖົ່ວແຮ່ກໍປູກເອງ, ໝາກຖົ່ວອັນຊື້ເຂົາ. ອັນນີ້ກໍເປັນທອດປາໝຶກ ແລ້ວກໍມີທອດຊີ້ນແຫ້ງນຳ, ອັນທີ່ເຫັນມື້ນັ້ນແຫຼະ ລົງໄປກ່ອນຄລິບນັ້ນແຫຼະ. ແລ້ວກໍຈະມີແຈ່ວເນາະ ເພິ່ນຕຳໄວ້. ສາລະວັນອີກ. ອາຫານມື້ນີ້ຖືວ່າຄົບສູດເນາະ, ຍັງບໍ່ມີແຕ່ຂອງຫວານ, ຂອງຫວານກໍຊິຕົບທ້າຍດ້ວຍໝາກຂຽບນີ້. ນີ້ຂອງຫວານ ໝາກຂຽບປູກເອງ. ໝາກຂຽບ ໝາກຂຽບກໍປູກເອງເນາະ. ແມ່ເຖົ້າຝາກມາ. ຕົບທ້າຍດ້ວຍໝາກຂຽບເນາະ. ຊີມແລ້ວເດີນີ້ເດີເນາະ, ຊີມລະແຊບເນາະ, ຕຳໝາກຖົ່ວໃສ່ຜັກຂະແຍງແຊບ ແລ້ວມັນກໍຫອມອີກ. ຄັນໃຜຍັງບໍ່ທັນໄດ້ກິນ ກໍໃຫ້ລອງໄປເຮັດກິນເບິ່ງເນາະ. ຫາຊື້ບໍ່ໄດ້ຍາກເນາະ, ວັດຖຸດິບ ໝາກຖົ່ວກໍມີຢູ່ຕະຫຼາດ, ຜັກຂະແຍງກໍມີຢູ່ຕະຫຼາດ, ໝາກເລັ່ນກໍມີ, ຫຍັງກໍມີ. ຕຳງ່າຍໆເນາະ, ຊື້ມາເຮັດຕຳກິນລອງເບິ່ງ ແຊບ. ມື້ນີ້ມີເມນູນີ້ແຫຼະມານຳສະເໜີ, ຫຼາຍຄົນກໍອາດຈະໄດ້ກິນລະ, ຫຼາຍຄົນກໍຍັງບໍ່ທັນໄດ້ກິນ ກໍໄປລອງເບິ່ງເນາະ. ໂອເຄ ຂອບໃຈເນາະ, ຊິກິນເຂົ້າກ່ອນ ແລ້ວກໍຊິອອກໄປວຽກໄປງານແລ້ວບັດນີ້.